ບໍ່ປາກແຕ່ໃຫ້ຟັງຂ່າວ ຮັບຂໍ້ມູນເອົາໄວ້. ຂ້າພະເຈົ້າຊິບໍ່ອ່ານຂອງມັນເລີຍເດີ ບາດນີ້ບໍ່ອ່ານເລີຍເດີ ເວົ້າຕໍ່ໄປເລີຍ. ແຕ່ວ່າພີ່ນ້ອງຈົດໄວ້ເດີ ບັກນີ້ນະ ບັກນີ້ແປວ່າຄົນຈະໄປຢູ່ນຳໝາ ບັກນີ້ນະເດີ ຢູ່ນຳພວກໝາ. ໂອເຄ ໄປເດີນໜ້າພີ່ນ້ອງ ເດີນໜ້າຂອງເຮົານີ້ ໃນຕອນນີ້ຄົນລາວທົ່ວໂລກ ຄົນລາວທຸກປະເທດ ແລະ ຄົນລາວໃນປະເທດ ລູກຫຼານໃນເມືອງໄທ 7-8 ແສນຄົນທີ່ພວກທ່ານພັດພາກບ້ານເກີດເມືອງນອນ. ຂ້າພະເຈົ້າຈະເລົ່າຄວາມຈິງໃຫ້ພວກທ່ານຟັງ. ຄົນລາວແຕກບ້ານແຕກເມືອງ ເກີດສົກສົງຄາມປີ 1945 ເກີດຄວາມຂັດແຍ່ງແຕກແຍກກັນ ຈາກຄອມມິວນິດຍຸຍົງ ໂຮຈິມິນຍຸຍົງ ເມົາເຊີຕຸງຍຸຍົງ ເລນິນຍຸຍົງ. ເຫດຜົນມັນຕົງນີ້. ສະບາຍດີວັນທອງ. ເຫດຜົນມັນຕົວນີ້. ແຕ່ພວກເຮົາບໍ່ໄດ້ເປັນອົບພະຍົບ. ບໍ່ມີຜູ້ໃດເປັນອົບພະຍົບຈັກຄົນ. ເຖິງແມ່ນຊິເກີດເສິກສົງຄາມ ອາເມລິກາຖິ້ມລະເບີດຕາມຊາຍແດນ ພວກເຮົາກໍບໍ່ໄດ້ ພວກເຮົາກໍບໍ່ໄດ້ອັນນັ້ນນະ ບໍ່ໄດ້ໂຕນໜີ ບໍ່ໄດ້ເຕັ້ນໂຕນ ບໍ່ໄດ້ເຕັ້ນໂຕນໂຍນໜີ. ເຮົາບໍ່ໄດ້ເກີດເສິກ ເຮົາບໍ່ໄດ້ໜີ. ເຫັນບໍ່ລະ? ຊິຖິ້ມລະເບີດເປັນເທົ່າໃດໂຕນເທົ່າໃດຕັນ ເຮົາກໍບໍ່ໄດ້ໜີ ເພາະບໍ່ໄດ້ຖິ້ມໃສ່ເຮືອນປະຊາຊົນ. ວຽງຈັນກໍບໍ່ໄດ້ມີລະເບີດຖິ້ມໃສ່, ສະຫວັນນະເຂດກໍບໍ່ໄດ້ມີລະເບີດຖິ້ມໃສ່, ປາກເຊກໍບໍ່ໄດ້ມີລະເບີດຖິ້ມໃສ່, ຫຼວງພະບາງກໍບໍ່ໄດ້ມີລະເບີດຖິ້ມໃສ່. ເຂົາຖິ້ມໃສ່ເສັ້ນທາງໂຮຈິມິນກັບຊຽງຂວາງຊຳເໜືອ ເພາະວ່າແກວຢູ່ນັ້ນ. ແກວຂົນທະຫານເຂົ້າມາລະເບີດອະທິປະໄຕຂອງລາວ ພີ່ນ້ອງ. ຂົນທະຫານເຂົ້າມາ 2 ລ້ານກວ່າຄົນ ຫຼັ່ງໄຫຼໄປ. ອາເມລິກາຖິ້ມລະເບີດໃສ່ ຕາຍ ຕາຍເປັນລ້ານ ພີ່ນ້ອງ. ສົມນ້ຳໜ້າແກວ ຕາຍແລ້ວຂົນຊາກສົບໄປກໍຍັງບໍ່ໝົດ, ຍັງຊອກຫາກັນບໍ່ເຫັນເທົ່າປານນີ້. ສຸດທ້າຍກໍແລ່ນເລຍຕີນອາເມລິກາ ບັກຫົວແກວຫົວຂອດ ດິດແມ່ໃໝ່ ເຫື່ອຍຫວຽດໂຮຈິມິນ. ດິດແມ່ໃໝ່ບັກໂຮຈິມິນ, ດິດແມ່ໃໝ່ຫງວຽນວັນຢຽບ. ເຫັນບໍ່ລະ? ດິດແມ່ໃໝ່ເລລູກທໍ. ດັ່ງນັ້ນແຫຼະພີ່ນ້ອງ ມັນຊິຕາຍພີ່ນ້ອງ ແລ່ນເລຍຕີນອາເມລິກາ. ດຽວນີ້ຂໍກິນຂໍຢາກນຳອາເມລິກາ. ເຫັນແລ້ວບໍ່? ອັນນັ້ນແຫຼະ ຊັງອາເມລິກາ ຊັງອັນໃດໄດ້ອັນນັ້ນພີ່ນ້ອງ. ບັກລາວແດງ ແລ່ນຄໍຊິແຕກນຳອາເມລິກາ. ບັກທູດລາວແດງ ແລ່ນມາອາເມລິກາ ຂໍກິນຂໍຢາກນຳຄົນລາວ. ຂຶ້ນເຮືອນນັ້ນຂຶ້ນເຮືອນນີ້ ຢາກສະແຕັກເຫຼົ້າດີ. ມຶງຊິມາຊັງອາເມລິກາ ມາຊັງໂລດ. ຫາກິນນຳຄົນລາວຢູ່ຕ່າງປະເທດກໍໄດ້ ມັນຊິມີຫຍັງ? ບາດນີ້ວ່າ ມາເດີພີ່ນ້ອງລາວເດີ ມາສ້າງສາເດີ ບ້ານເມືອງຈະເລີນແລ້ວ. ຈະເລີນພໍ່ຈະເລີນແມ່ມຶງບໍ? ບັກພອນສຸກ ບຸນມີໄຊ ຢູ່ໃສຈະເລີນມຶງ? ເຫັນແລ້ວບໍ່ລະ? ປະຊາຊົນ 4,000 ຫຼັງຄາເຮືອນນະ ໝຸ່ນອຸ້ຍປຸ້ຍ ເຫັນບໍ່? ອັນນີ້ແຫຼະ ຄວາມຊົ່ວຄວາມເລວຂອງການປົກຄອງອັນນີ້ ລັດທິອຸບາດ ພີ່ນ້ອງ. ມັນປົກຄອງແບບອຸບາດ ປົກຄອງບ້ານປົກຄອງເມືອງແບບຜະເດັດການ ນັ່ງໃນອຳນາດ. ອີ່ວຽງທອງກັບບັກສອນໄຊນີ້ນະ ອີ່ວຽງທອງກັບບັກສອນໄຊຄອບຄົວດຽວ ຜູ້ໜຶ່ງເປັນນາຍົກ ຜູ້ໜຶ່ງເປັນຮອງປະທານປະເທດ. ມັນຕາຍອຶດຕາຍຢາກ ເອົາຄອບຄົວແກວມາປົກຄອງເມືອງ. ບ້ານເມືອງຈັ່ງອາເພດແບບນີ້. ໄປຮ່ວມມືກັບບັກທອງຫຼອຍລູກໄພ້ ສ້າງຄວາມພິດສະດານ ສ້າງຄວາມອັບປະຍົດ. ສ້າງອາເພດໃຫ້ເກີດຂຶ້ນກັບບ້ານກັບເມືອງ. ພວກເຈົ້າຫູໜວກຕາບອດ, ເທວະດາເພິ່ນເຕືອນໃຈ, ພະຍານາກເຕືອນໃຈ. ຂ້າພະເຈົ້ານົບພະສາມືໃຫ້ພະຍານາກຈັດການໃຫ້, ເຮັດໃຫ້ແດ່. ເວົ້າມາບໍ່ພໍສອງທິດ ລຽບຮ້ອຍ. ເຕືອນໃຈມັນ, ກໍຂໍໂທດຖ້າເຮັດບໍ່ຖືກບ່ອນ, ຖືກປະຊາຊົນ. ຂ້າພະເຈົ້າຢາກໃຫ້ລົງໃສ່ຫົວບັກທອງລຸນນັ້ນ. ໂອ້ຍ ຈະເລີນແທ້ໆ, ໂຮງຮຽນສ່ຳຕູບໄກ່. ສະໄໝກ່ອນນະ ເງິນເດືອນທະຫານລ້ານະ 10,000 ກີບ 7,000 ກີບ ເຂົາພໍຢູ່ພໍກິນ. ນາຍຄູກໍພໍຢູ່ພໍກິນ, ນາຍໝໍກໍພໍຢູ່ພໍກິນ. ບ້ານເມືອງບໍ່ມີຜູ້ໃດໂຕນເປັນອົບພະຍົບຫຼົບໄພ, ບ້ານເມືອງບໍ່ມີຜູ້ໃດໜີໄປຢູ່ຕ່າງປະເທດ. ຄົນລາວກໍບໍ່ໄດ້ໄປຢູ່ເມືອງໄທເຮັດວຽກ. ດຽວນີ້ໜີໄປເມືອງໄທ 800,000 ຄົນ. ອົບພະຍົບຄັ້ງທີໜຶ່ງໜີໄປລ້ານກວ່າຄົນໄປຕ່າງປະເທດ, ເປັນອົບພະຍົບການເມືອງ. ອົບພະຍົບຄັ້ງທີສອງເປັນໄພເສດຖະກິດ, ໜີໄປພົ້ນເພິ່ງປະເທດໄທ 700,000-800,000 ຄົນ. ນັບຕັ້ງແຕ່ພວກຜີປອບອັນນີ້ມາຄອງເມືອງ, ຄົນລາວໜີເປັນອົບພະຍົບຫຼົບໄພ, ໜີຈາກປະເທດຕົວເອງ ໄປອາໄສບ້ານອື່ນ, ໄປແລ້ວກໍໄປເຂັ່ນຂ້າກັນຕາຍ, ຜົວເມຍຂ້າກັນຕາຍ. ຍ້ອນຫຍັງ? ຍ້ອນຄວາມອຶດຄວາມຢາກ, ຍ້ອນຄວາມລຳບາກກາກກຳ, ດີ້ນໜີໄພ. ເຫັນແລ້ວບໍ່? ຢູ່ໃນລະບອບການປົກຄອງຈະເລີນແລ້ວ, ເພິ່ນວ່າ ຕັ້ງແຕ່ກ່ອນບໍ່ຈະເລີນເນາະ, ການສຶກສາ ປ.6 ເວົ້າພາສາອັງກິດ ພາສາຝຣັ່ງເສດເປັນ. ຄົນລາວບໍ່ໄດ້ໜີ, ການສຶກສາດີ ສະໄໝກ່ອນ. ໂຮງໝໍໂຮງຮຽນກໍປົວຟຣີ, ພາສີກໍບໍ່ໄດ້ເສຍ. ລະບອບສູນີ້ຂູດຮີດ, ບໍ່ແມ່ນເສຍພາສີ. ເຈົ້າໜ້າທີ່ຕຳຫຼວດກໍບໍ່ໄດ້ມາກາງແບບນີ້, ບໍ່ໄດ້ມາເກັບເງິນເກັບຄຳແບບນີ້. ທະຫານກໍບໍ່ໄດ້ມາເກັບເງິນເກັບຄຳແບບນີ້. ນາຍຄູກໍບໍ່ໄດ້ມາເອົາເງິນນຳລູກສິດ. ຄູ່ມື້ນີ້ນາຍຄູນອນນຳລູກສິດ. ລະບອບແມ່ຈ້າງ, ລະບອບໂສເພນີ, ລະບອບຂອງບັກພອນສຸກ ບຸນມີໄຊ, ຈື່ເອົາໄວ້, ຈຳໃສ່ກະໂຫຼກຫົວມຶງໄວ້, ບັກພອນສຸກ ບຸນມີໄຊ. ຈຳໃສ່ກະໂຫຼກຫົວມຶງໄວ້, ໄປໃສເຂົາຊິຊີ້ໜ້າມຶງ. ຂໍໃຫ້ຄົນໃນວຽງຈັນຈື່ບັກພອນສຸກ ບຸນມີໄຊໄວ້ເດີ ພີ່ນ້ອງເດີ. ຄົນໃນປະເທດລາວຈື່ໄວ້, ບັກພອນສຸກ ບຸນມີໄຊ. ຢືມຕີນໃຫ້ຈັກຕີນໜຶ່ງສອງຕີນເດີ. ຢ່າໄປກິນຢາມ້າ, ຢ່າໄປຄ້າຢາເສບຕິດຫັ້ນນະ, ຢ່າໄປເປັນນັກຂີ້ລັກຫັ້ນນັ້ນ. ເອົາຄ້ອນເທົ້ານະໂມງຫົວນັ້ນ, ພວກບໍ່ມີສະໝອງນີ້. ນີ້ແຫຼະພີ່ນ້ອງ, ສະໄໝກ່ອນ ຄົນລາວບໍ່ໄດ້ໄປເປັນຂ້ອຍຂ້າມ້າໃຊ້ຢູ່ເມືອງໄທໃດ໋ພີ່ນ້ອງ, ບໍ່ມີໃດ໋. ມີຕັ້ງແຕ່ຄົນໄທມາເຮັດວຽກຢູ່ເມືອງລາວສະໄໝກ່ອນ, ມີແຕ່ຄົນອີສານມາເຮັດວຽກຢູ່ເມືອງລາວ. ເຫັນບໍ່ລະ? ບໍ່ມີ. ພາສີກໍບໍ່ໄດ້ເສຍ. ຄວາຍ 10 ໂຕ, ຄວາຍ 100 ໂຕ ກໍບໍ່ມີໃຜມາເກັບພາສີ. ດຽວນີ້ລົດຖີບຮ້າງກໍເກັບພາສີ, ໂທລະທັດຮ້າງກໍເກັບພາສີ, ບ້ານຮ້າງກໍເກັບພາສີ, ຈົນປະຊາຊົນຢູ່ຕູບ. ໂຮງຮຽນກໍປານລົກໄກ່, ນາຍຄູກໍບໍ່ມີ. ມັນຊິຕາຍແລ້ວ, ມຶງອົດບໍ່ລົນທົນບໍ່ໄດ້, ມຶງເຈັບມຶງປວດ, ມຶງແຄ້ນໃຈ, ໃຫ້ມັນກັດຫຳມຶງຕາຍຊະ. ພີ່ນ້ອງ, ຄວາມຊົ່ວຂອງມັນ, ມຶງນັ່ງຟັງຢູ່ນີ້ແຫຼະ, ມຶງທໍລະມານຢູ່ນີ້ແຫຼະ, ກູຊິດ່າມຶງໄປເລື້ອຍໆ. ເຫັນບໍ່ລະ? ສະໄໝກ່ອນ ໂຮງໝໍເຂົາກໍປົວຟຣີ, ຮຽນເຂົາກໍຮຽນຟຣີ. 1973 74 ນັກຮຽນນັກສຶກສາມີກຽດສັກສີພີ່ນ້ອງ, ມີຄວາມຮູ້ຄວາມຫຼັກ. ພວກທີ່ເປັນເຈົ້າເປັນນາຍຢູ່ຄູ່ມື້ນີ້ ສ່ວນໜຶ່ງກໍເປັນໝູ່ຂອງພວກກູນີ້ແຫຼະ. ຮຽນຈົບຢູ່ລີເຊ, ຮຽນຈົບຢູ່ດົງໂດກ, ຮຽນຈົບຢູ່ເຕັກນິກ, ຮຽນຈົບຢູ່ຟ້າງຸ່ມ, ມາເປັນຂ້າລາຊະການຢູ່ນຳສູຫັ້ນນະ. ອັນພວກມາຈາກຕ່ຳຄືພວກສູນັ້ນ ເຮັດຫຍັງເປັນ? ເຮັດຫຍັງກໍບໍ່ເປັນ. ໄດ້ແຕ່ຂອດເນື້ອເຖືອໜັງປະຊາຊົນ, ໄດ້ແຕ່ຂາຍຊາດຂາຍແຜ່ນດິນກິນ, ປ່າໄມ້ຈົນເບິດ, ບໍ່ແຮ່ຈົນເບິດ, ໄຟຟ້າຈົນເບິດ. ພວກເວນ 500, ພວກຂີ້ຂ້າເຈັກ, ພວກຂີ້ຂ້າແກວ, ພວກແນວລາວແດງຂາຍຊາດ, ພວກຍາດໝາມາເກີດ. ເຫັນບໍ່ລະ? ຊິຕາຍແລ້ວບໍ່ບາດນີ້ນະ? ມຶງຊິຕາຍແລ້ວບໍ່? ຕາຍຊະ! ຫິມະນ້ຳແຂງຕົກໃສ່ຫົວມຶງຊະ! ມູນດຸຍປຸ້ຍບອກ. ເກີນວ່າມັນຊົ່ວ ເກີນວ່າມັນເລວພວກນີ້ນະ. ສົມໃຈແລ້ວບໍ່? ຄັກແລ້ວບໍ່? ແງດໆ. ສົມໃຈແລ້ວບໍ່ພວກນີ້ນະ? ພວກບ້ານພວກເມືອງ ພວກໂຈນ ໂຈນ 500 ພວກໂຈນ 500 ພວກເວນ 500 ພີ່ນ້ອງ. ມັນເປັນແນວໃດ? ທຳລາຍບ້ານທຳລາຍເມືອງ. ເປັນແນວໃດ? ທຳລາຍບ້ານເມືອງຫັ້ນນະ ເທວະດາກໍລົງໂທດແມ່ນບໍ່ລະ? ເທວະດາລົງໂທດພວກໂຈນ ພວກກິນບ້ານກິນເມືອງ ພວກຂາຍຊາດ ພວກທໍລະລາດ ພວກຍາດໝາມາເກີດ ອັນພວກລາວແດງນີ້ນະ. ດັ່ງນັ້ນ ຄົນລາວທົ່ວໂລກໃນປະເທດລາວຕຽມໂຕໄວ້ພີ່ນ້ອງ. ຂ່າວດີ ຂ່າວດີ ຂ່າວປະເສີດພີ່ນ້ອງ ຕຽມໂຕໄວ້ເດີ. ຕຽມໂຕໄວ້ຈັດການກັບມັນ ຈັດການກັບພວກທໍລະລາດ ປາບປາມພວກທໍລະລາດ ຈະປາບປາມພວກກິນບ້ານກິນເມືອງ. ນີ້ ຜີກໍບໍ່ພ້ອມ ເທວະດາກໍບໍ່ຊ່ວຍພວກສູດອກ. ເບິ່ງເອົາຊະ ເບິ່ງພວກອີຣານຫັ້ນແຫຼະ ໃຫ້ສູເບິ່ງເອົາພວກອີຣານເດີ ມັນເປັນແນວໃດ? ແມ່ນແລ້ວ ເຈົ້ານະ ເຈົ້າທີ່ເຈົ້າທານກໍລົງໂທດ ພະຍານາກກໍອາລະວາດ. ເພາະວ່າພວກຂາຍຊາດກິນບ້ານກິນເມືອງ ພວກທໍລະລາດ. ໂອ້ຍ ໄດ້ໜີຈາກປະເທດລາວແບບປົກຄອງສູນ ກູດີໃຈພໍຕາຍ. ຢູ່ກະຕາຍພີ່ນ້ອງ ມັນໃຫ້ອຶດໃຫ້ຢາກ ມັນກີດກັນທຸກດ້ານ. ຂ້າພະເຈົ້າກໍເລົ່າເບິດແລ້ວ ເລົ່າເບິດແລ້ວພີ່ນ້ອງ ເລົ່າອອກມາໃຫ້ພີ່ນ້ອງຟັງເບິດແລ້ວ. ຕາຍອຶດຕາຍຢາກ ຕາຍທຸກຕາຍຍາກ ຢູ່ກັບລະບອບອັນນີ້ນະ ມັນກົດຂີ່ຂົ່ມເຫງ ເຮັດວຽກເຮັດງານ ເງິນເດືອນກໍບໍ່ມີ ເຂົ້າຊິກິນກໍບໍ່ມີ ຢາຊິປົວພະຍາດກໍບໍ່ມີ ເຈັບເປັນມາ ອັນນີ້ແຂ້ວກໍປົວຟຣີຢູ່ໃນຕ່າງປະເທດນີ້ ເກີນແມ່ນມາສະໜຸກຕີລັງກາພີ່ນ້ອງ ຕີລັງກາດ່າທ່ານເອີຍ. ດ່າພວກຜະເດັດການນີ້ ຕີລັງກາດ່າ. ເຂົ້າກໍກິນເຂົ້າທີໜຶ່ງ ຊື້ເຂົ້າທີໜຶ່ງກິນ. ຊື້ເຂົ້າລາວມັນບໍ່ຄັກ ໄປຊື້ເຂົ້າອາເມລິກາກິນ ເຂົ້າໄກ່ນ້ອຍ. ອາເມລິກາປູກເຂົ້າໄກ່ນ້ອຍ ແຊບແມ່ນບໍ່ທ່ານບຸນຍໍ? ຊື້ເຂົ້າຫອມມະລິຂອງໄທກິນແຊບ ກິນເຂົ້າສຸກ ຊື້ໄວ້ປີໜຶ່ງ 10 ກວ່າເປົາພຸ້ນ ກິນລົງໄປ ຕີລັງກາກິນ ອາຫານການກິນກໍເລືອກກິນ ປາໄຊມອນໂຕແຊບໆ ໄຊມອນອາດລັງຕິກພຸ້ນ ເອົາມາກ້ອຍປາໄຊມອນອາດລັງຕິກ ໂອ້ຍ ຊອຍໆໆ ຄັ້ນ ຊາວໝາກນາວ ແລ້ວກໍຊາວເຂົ້າຂົ້ວຫົວຫອມໃສ່ ແຊບ. ມັນບໍ່ໄດ້ກິນປາຊິວຂີ້ກ້າງຄືສູດອກເດີ ບັກພອນສຸກ. ຢູ່ນີ້ກິນປາໄຊມອນອາດລັງຕິກ ມຶງມີປັນຍາກິນບໍ່? ເຄິ່ງໂຕ 50 ຫຼຽນ ມຶງມີປັນຍາກິນບໍ່? ຂ້າພະເຈົ້າຊື້ມາກ້ອຍກິນ ຢາກຍາມໃດຊື້ມາກ້ອຍກິນ 50 ຫຼຽນເຄິ່ງໂຕ. ໂອ້ຍ ຢາກຫົວຕົວ ແຮງແຂງແຮງ ແຮງແຂງແຮງນີ້ ເຫັນແລ້ວບໍ່? ຂະໜາດ 70 ປາຍປີແລ້ວນີ້ ຍັງແຂງແຮງຫຍັງ ມຶງບໍ່ຕາຍງ່າຍດອກເດີ ບັກເວນ 500 ມຶງບໍ່ຕ້ອງເວົ້າ ມຶງຖ້າຮັບກຳຊະ ມຶງບໍ່ຈັກບາບຈັກບຸນ ມຶງບໍ່ຈັກຄຸນຈັກໂທດດອກ ມຶງບໍ່ຈັກຜິດຈັກຖືກ ມຶງບໍ່ຈັກຕ່ຳຈັກສູງດອກມຶງຫັ້ນນະ ເອົາແບບຄືກູເວົ້ານີ້ແຫຼະ ເອົາແບບນີ້ມຶງຈັ່ງຊິຮູ້. ດັ່ງນັ້ນພີ່ນ້ອງ ໃນຕອນນີ້ປະເທດອີຣານໄປບໍ່ລອດແລ້ວ ໄປບໍ່ລອດ. ອາເມລິກາກັບອິດສະຣາແອນຈັດການກວາດລ້າງ ສົ່ງທະຫານເຂົ້າໄປຍຶດ ພີ່ນ້ອງ ເປີດຊ່ອງຮອມຸດ ໂດ ໂດນັລ ທຣຳ ສັ່ງຈັດການແລ້ວ.